ຕ້ອງດຳເນີນຕາມຄະດີພີ່ນ້ອງ ເລື່ອງທີ່ອັນນ້ອງບ່າວລັນໄລ່ຂ້າຟັນແທງເມຍລຸງແກ້ວນີ້ເນາະ. ພໍດີວ່າບ່າວບັດກໍໄດ້ດຳເນີນການແລ້ວ ແລະເອົາທາງເຟສບຸກຂອງນາຍບ້ານອັນດອນ ນາຍບ້ານດອນ ຊຶ່ງເອົາໄປໃຫ້ລຸງແກ້ວ. ນາຍບ້ານດອນນີ້ກໍຄືເປັນໝູ່ບ້ານທີ່ພໍ່ແມ່ຂອງບ່າວລັນ ແລ້ວກະສອງອ້າຍນ້ອງນັ້ນ ເພາະວ່າເອົາມາປ່ອຍໄວ້ແບບນີ້ ມັນເດືອດຮ້ອນຊາວບ້ານ ໄປຂໍເຂົ້າຂໍນ້ຳກິນ. ລຸງແກ້ວກໍເລີຍ ໂດຍພີ່ນ້ອງເນາະ ສະບາຍດີ ສະບາຍດີ ແລະ ສະຫວັດດີພີ່ນ້ອງເອັຟຊີເບິດສູ່ຄູ່ສູ່ຄົນເດີ. ມື້ນີ້ກໍໄດ້ເນາະ ເປີດພາບຂຶ້ນກໍຢູ່ເຮືອນ. ມື້ນີ້ກໍໄດ້ ກໍຄືທາງບ່າວບັດຊິໄດ້ມາເວົ້າໃຫ້ຟັງ ມາເລົ່າເລື່ອງລາວຂອງທ້າວຈະລັນ ແລະ ນ້ອງຊາຍ ໃນຕອນນີ້ທີ່ບໍ່ກ້າເຂົ້າໄປເຮືອນຂອງເຂົາມື້ນີ້ ໃນສາມໜຸ່ມນັ້ນເນາະ. ທາງບ່າວບັດເອງກະໄດ້ເຂົ້າໄປຫາທາງດ້ານລຸງແກ້ວເນາະ ເຂົ້າໄປເຮືອນລາວ ແຕ່ກະບໍ່ໄດ້ຖ່າຍຄລິບດອກ. ມື້ນີ້ກະໄປຢ້ຽມທ່ານໝໍນະ ແລ້ວກໍບໍ່ໄດ້ໄປຫາຢ້ຽມບ່ອນອື່ນເລີຍ ໄປຢ້ຽມປະຕູແພດແມ່ນລະເນາະ ປະຕູຈົນ ແລ້ວກໍປະຕູສິວ. ແຕ່ວ່າເຮືອນຂອງອັນທ້າວຈະລັນກະບໍ່ໄດ້ເຂົ້າໄປ ມື້ນີ້ພີ່ນ້ອງເອີຍ ເນື່ອງຈາກເຮົາຢ້ານນ້ອງຊາຍລາວ ນ້ອງຊາຍນ້ອງຈະລັນນະ ຄິດບໍ່ດີບໍ່ຮ້າຍກັບເຮົາ ເພາະວ່າເພິ່ນຖືມີດໃນມືຕະຫຼອດນະພີ່ນ້ອງ. ເຮົາລະຄິດຢ້ານ ບໍ່ກ້າເຂົ້າໄປຜູ້ດຽວກໍໄດ້ ມື້ນີ້ນະເນາະ ແລະ ເຮົາລະໄດ້ເອົາເບີ ຫຼືວ່າເອົາເຟສບຸກຂອງນາຍບ້ານຂອງບ້ານດອນ ທີ່ແມ່ຂອງສາມໜຸ່ມນັ້ນນະໄດ້ອາໄສຢູ່ປັດຈຸບັນຕອນນີ້ ແລະ ເຮົາໄດ້ເອົາໃຫ້ລຸງແກ້ວເປັນທີ່ຮຽບຮ້ອຍແລ້ວ ໃຫ້ເພິ່ນຕິດຕໍ່ຫານາຍບ້ານເພິ່ນລະ ແລ້ວໃຫ້ນາຍບ້ານໄປຫາທາງແມ່ຂອງສາມໜຸ່ມ ເພື່ອແຈ້ງໃຫ້ທາງແມ່ເພິ່ນຊາບວ່າລູກມາທຳຄວາມເດືອດຮ້ອນຢູ່ພີ້ ເດືອດຮ້ອນແລ້ວພີ່ນ້ອງ ຫາຂໍໝູ່ຄົນໃຫຍ່ເຕັມຄີງຫັ້ນນະ ກໍເລີຍ ເລື່ອງຂອງເລື່ອງນະ ທາງລຸງແກ້ວ ແລະ ການຈັດຕັ້ງນາຍບ້ານເພິ່ນ ນາຍບ້ານເພິ່ນລະຊິດຳເນີນເພື່ອໃຫ້ບ້ານເມືອງສະຫງົບ ແລະ ເຮົາກໍໄດ້ຊ່ອຍເພິ່ນອີກແຮງພີ່ນ້ອງເອີຍ ເພາະວ່າເພິ່ນຫາທາງຕິດຕໍ່ນາຍບ້ານຍາກ ເພິ່ນວ່າເພິ່ນບໍ່ຮູ້ຈັກວິທີຫາຫັ້ນລະ ເພິ່ນບໍ່ຮູ້ຈັກວິທີຄົ້ນຫາ ແລະ ທາງບ່າວບັດລະມີອ້າຍກຣີດຢາງຢູ່ພຸ້ນ ຢູ່ບ້ານບຸນກວ້າງ ກໍເລີຍໃຫ້ອ້າຍໄປເອົາເບີໂທນຳນາຍບ້ານບຸນກວ້າງເນາະພີ່ນ້ອງ. ແລະ ເລື່ອງຂອງທ້າວຈະລັນນີ້ລະ ເອົາໂຕນ້ອງເຂົາສອງຄົນໄປກ່ອນ ເຮົາຈັ່ງຊິຫາວິທີຊ່ວຍເຫຼືອເຂົາພີ່ນ້ອງເອີຍ ເພາະວ່າຜູ້ທີ່ເປັນຕາອີ່ຕົນ ຫຼືວ່າໜ້າສົງສານສຸດກໍຄືບ່າວຈະລັນພີ່ນ້ອງເອີຍ ເພາະວ່າບ່າວຈະລັນເປັນຜູ້ທີ່ຖືກທາລຸນຕັ້ງແຕ່ນ້ອຍຈົນໃຫຍ່ ກໍເລີຍເຮັດໃຫ້ສະໝອງເບີ. ຈາກທີ່ບ່າວບັດສັງເກດເນາະ ຈາກທີ່ສືບເລື່ອງລາວນຳຄົນແຖວໃກ້ ຫຼືວ່າໃນໝູ່ບ້ານດຽວກັນ, ບ່າວຈະລັນນີ້ເປັນຜູ້ທີ່ບໍ່ມີພິດບໍ່ມີໄພ ພີ່ນ້ອງເອີຍ. ແຖ ຖາມໃຜກໍວ່າຄົນນິ້ມໆ ຄົນງຽບໆ ແບບບໍ່ໄດ້ເດືອດຮ້ອນຕໍ່ສັງຄົມນະພີ່ນ້ອງ. ແຕ່ວ່າຜິດຈາກສອງອ້າຍນ້ອງຜູ້ທີ່ນ້ອງຂອງບ່າວຈະລັນຫັ້ນ ແລ້ວມັນໜັກສອງຄົນນະພີ່ນ້ອງເອີຍ ຖາມບໍ່ປາກບໍ່ຕອບ ແລ້ວກໍຖືມີດເລາະບ້ານ ຖືຮວານຢູ່ແບບນີ້ ສາເຫດເຮົາເລີຍບໍ່ກ້າເຂົ້າໄປຫາມື້ນີ້ນະພີ່ນ້ອງເອີຍ. ໜັກໃຈ ເຂົ້າໄປກິນເຮືອນແມ່ຕູ້ທາຫັ້ນ ເອື້ອຍຕີເປັນຜູ້ໄປຫາເຂົ້າ ທຳງານຮັບຈ້າງຊື້ເຂົ້າມາ ໜຶ້ງເຂົ້າໄວ້ ແລ້ວກໍໄປທຳງານ ແລະ ສາມໜຸ່ມນີ້ ລະໄປຈົກກິນ ຢູ່ແຕ່ແມ່ຕູ້ທາຜູ້ດຽວກັບນ້ອງນາລີຜູ້ນ້ອຍຫັ້ນ ແລະ ຈົກກິນແຕ່ລະມື້ນະ ຄັນບໍ່ໜຶ້ງບັດຢາກໃຫ້ແມ່ຕູ້ທາກິນຫັ້ນນາ ເພາະວ່າທາງເຮົາກໍເລີຍຫາທາງແກ້ ລຸງແກ້ວກໍຫາທາງແກ້ ຕັດບັນຫາໃຫ້ແມ່ເຂົາມາເອົາ ຫຼືວ່າຖ້າແມ່ເຂົາບໍ່ເອົາ ເຮົາລະຊິໄດ້ໃຫ້ເພິ່ນເອົາໄປ ບໍ່ໃຫ້ມັນເດືອດຮ້ອນໃນໝູ່ບ້ານ ເວົ້າງ່າຍໆຊະ. ເຂົາເວົ້າງ່າຍໆ ເຂົາຕິດຢາແຮງແລ້ວພີ່ນ້ອງ ເປັນໄດ້ຈັ່ງວ່າເອົາເງິນມາແຕ່ໃສຊື້ ກະບໍ່ເຂົ້າໃຈຂໍ້ນີ້ພີ່ນ້ອງ. ເຂົາໄດ້ທຳງານຮັບຈ້າງ 10-20 ພັນ ເຂົາກະຊື້ໄດ້ແລ້ວຄູ່ມື້ນີ້ພີ່ນ້ອງ ແລະ ມາກກວ່ານັ້ນ ຢ້ານເຂົາຫາລັກຫາເລັມ ຫາລັກເອົາເງິນນະໄປຊື້ກິນເມົາມາລະອາລະວາດ ຄືເມຍລຸງແກ້ວເພິ່ນເລົ່າຫັ້ນແຫຼະ ປ້າພອນນະ ເຖິງຂັ້ນໄລ່ຟັນ ໄລ່ຂ້າລາວວ່າ. ໂອ້ ແຮງອັນຕະລາຍແຮງພີ່ນ້ອງເອີຍ. ກ່ອນອື່ນກໍກາບຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາເບິ່ງມາຊົມ ແລະກໍຄອຍຄອມເມັນເປັນຫ່ວງບ່າວບັດ ທີ່ຕັກເຕືອນບໍ່ໃຫ້ບ່າວບັດເຂົ້າໄປຫາສາມໜຸ່ມນັ້ນເນາະພີ່ນ້ອງ. ເຮົາກໍບໍ່ເຂົ້າໄປພີ່ນ້ອງ ເຮົາກໍຢ້ານຄືກັນ ຢ້ານຖືກລູກຫຼົງ ເທື່ອລິບເຂົ້າໄປໃນນັ້ນ ບໍ່ໄດ້ແພ້ເຂົາໄດ໋ເນາະ ເຂົາໂຕບັກໃຫຍ່ ເຮົາບັດແຮງຍັງແຂງ ແຂນບໍ່ແຂງແຮງນາພີ່ນ້ອງ. ດຽວມາແທງເຮົາ ເຂົາບໍ່ໄດ້ມີຫຍັງຊິເສຍຢູ່ແລ້ວ ຊີວິດເຂົາ ເຮົາລະບໍ່ຈັກຄອບຄົວລູກເຕົ້າ ເຮົາກະຜູ້ທີ່ຄອຍເປັນຫ່ວງເຮົາ ຜູ້ທີ່ເຮົາຕ້ອງດູແລເພິ່ງພາເຮົາ ເປັນຫຍັງໄປຂຶ້ນມານີ້ ບໍ່ຢາກຄິດສະພາບ. ນີ້ລະ ເຮົາຕ້ອງເປັນຫ່ວງຕົວເອງ ແລ້ວກໍຂອບຄຸນ FC ທີ່ເປັນຫ່ວງເນາະ. ເລື່ອງຂອງເລື່ອງນະ ກໍຄືເລື່ອງທ່ານໝໍ ພີ່ນ້ອງເອີຍ ເລື່ອງທ່ານໝໍ ຫຼາຍທ່ານກໍອາດຊິບໍ່ເຂົ້າໃຈ. ຕາມທີ່ບ່າວບັດສັງເກດ ຫຼືວ່າໄດ້ໄປເບິ່ງຈາກສະຖານະການຈິງ ອັນນີ້ກໍບ່າວບັດຊິເວົ້າອອກຄລິບເລີຍພີ່ນ້ອງເອີຍເນາະ. ມັນເປັນຫົວຂອງທ່ານໝໍ ທ່ານໝໍລະບໍ່ແຂງແຮງ ເຮັດຫຍັງບໍ່ໄດ້ ໜຶ້ງເຂົ້າບໍ່ເປັນ ຍວກນ້ຳບໍ່ໄດ້ ລະຫາວິທີອ່ອຍຄົນມາຢູ່ນຳ ລະຕົວະເຂົາຕາມເບິ່ງແດ່ ຕົວະຜູ້ທີ່ມາຢູ່ນຳ ມາຢູ່ນຳຂ້ອຍ ຢູ່ແລ້ວກໍໄດ້ລະນາ. ຕາມທີ່ເບິ່ງ ອັນນີ້ນະ ອັນນີ້ກໍເດົາເບິ່ງນະ ຕາມທີ່ບ່າວບັດຄິດ ລະເຂົາລະຢູ່ບາດນີ້ ເຮັດກິນເຮັດຢູ່ ຮັບໃຊ້ທ່ານໝໍ ຮັບໃຊ້ລາວແລ້ວບາດນີ້ ລາວສັ່ງລ້າງຖ້ວຍລ້າງນ້ຳ ໂຍກນ້ຳເຂົ້າໃນ ໜຶ້ງເຂົ້າເປົ່າໄຟ ຈັກຊິຢູ່ໄດ້ຈັກມື້ລະບາດນີ້ ພີ່ນ້ອງເອີຍ. ຖ້າເບິ່ງຕອນຕໍ່ໄປ ອັນນີ້ກໍໄດ້ ບັດເບິດເຂົ້າກິນເດ້ ບາດນີ້ເຂົ້າກໍໂຕເອງກໍມີເທົ່ານັ້ນ ບັດໜຶ້ງຫຼາຍຄົນມາກິນ ລາວຊິກິນເຂົ້າໃນໃສບາດນີ້ພີ່ນ້ອງ. ໜຶ້ງໄວ້ລາງເທື່ອກາງຄ່ຳກາງຄືນນະ ມີຄົນມາກິນ ຄົນໄປກາຍໄປກ້ານທົ່ງນາ ແລະ ຫິວກໍເລີຍແວ່ຈົກກິນ ລາວວ່ານະ. ໂອ້ຍ ຄັນຊິບໍ່ໃຫ້ບໍ່ເປັນເນາະ ເອີ ຕົວເອງບໍ່ມີກໍຕ້ອງຈຳເປັນແລ້ວເນາະ ຄົນ ແຖມເອົາຄົນມາໜຶ້ງເຂົ້າໃຫ້ກິນພ້ອມ ໜັກໃຈຢູ່ ພີ່ນ້ອງ. ກໍຄິດໄປໃນແງ່ໜຶ່ງກໍດີຄືກັນເດ້ ຖ້າລາວມີເຂົ້າກິນຫັ້ນນະ ດີບ່ອນໃດ ບ່ອນທີ່ລາວເຮັດຫຍັງບໍ່ໄດ້ ແລະ ໄດ້ກິນເຂົ້າ ໄດ້ຢູ່ໃຊ້ຊີວິດສ້າງແຂງແຮງຂຶ້ນກວ່ານີ້ຫັ້ນນາ ເລື່ອງຂອງເລື່ອງ ພີ່ນ້ອງເອີຍ. ເລື່ອງເຟສບຸກຂອງອັນນັ້ນ ບາດນີ້ຕັດພາບຂຶ້ນມາທາງນີ້ກໍ ເຟສບຸກຂອງນາຍບ້ານ ລະເຮົາໄດ້ເອົາມອບໃຫ້ລຸງແກ້ວເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ແລ້ວແຕ່ເພິ່ນຊິດຳເນີນວ່າຊິເອົາແນວໃດຕໍ່ບາດນີ້ ພີ່ນ້ອງເອີຍ. ພາວະນາຂໍໃຫ້ລາບລື່ນ ເຮັດຫຍັງກໍໄດ້ ພີ່ນ້ອງເອີຍ. ປ່ອຍໄວ້ແບບນີ້ອີ່ຫຼີ ບໍ່ຢາກຄິດສະພາບເລີຍ ພີ່ນ້ອງເອີຍ. ອັນຕະລາຍ ສົງສານເອື້ອຍຕີ ແມ່ຕູ້ທານັ້ນ ຜູ້ທີ່ຫາເງິນຊື້ເຂົ້າ ບໍ່ບອດນະ ພີ່ນ້ອງເອີຍ. ເອົາຄົນບ້າມາຢູ່ໃນໝູ່ບ້ານ ເປັນໃດຈັ່ງວ່າບ້າ ເວົ້າໄດ້ເຕັມສົບເຕັມປາກ ຍ້ອນວ່າເຄີຍຜູກມາແລ້ວ ເຄີຍມັດ ເສຍເສັ້ນເສຍສະຕິມາແລ້ວຫັ້ນນະ ແລ້ວຍັງປ່ອຍອອກມາແບບນີ້. ທາງແມ່ທາງພໍ່ຢູ່ທີ່ໝູ່ບ້ານຫ່າງໄກນະ ບໍ່ໄດ້ເດືອດຮ້ອນຫຍັງບໍ່ຫັ້ນນະ ປ່ອຍໄປ ບໍ່ຄິດວ່າໝູ່ຊິເດືອດຮ້ອນ ເຂົາຊິໄປຫາຂ້າຟັນແທງບໍ່ ຈັ່ງຊັ້ນຈັ່ງຊີ້ ປ່ອຍມາໂລດນີ້ກໍ ໂອ້ ມັນກໍບໍ່ຄັກປານໃດຫັ້ນນະເນາະ. ເລື່ອງແບບນີ້ນະ ຈັກມື້ໃດມື້ໜຶ່ງ ຕາມທີ່ບ່າວບອດສັນນິຖານເບິ່ງ ຜູ້ອ້າຍນະແພງນ້ອງ ໄດ້ຫຍັງກໍຢາກໃຫ້ນ້ອງກິນຫັ້ນນະ ຜູ້ອ້າຍຈະລັນນະ ລະເທື່ອເຂົາໄດ້ເຕີມມາ ເວົ້າງ່າຍໆນະ ເຕີມມາ ຢູ່ກັບອ້າຍສາມຄົນນະເນາະ ໄປຄິດບໍ່ດີບໍ່ຮ້າຍຊະກັບທ້າວຈະລັນ ຫຼືວ່າບ່າວລັນຜູ້ເປັນອ້າຍ ເອົາມີດໄປແທງຊະ ຫຼືວ່າເຮັດຕີຊະ ຕາຍຖິ້ມຊື່ໆ ພີ່ນ້ອງເອີຍ. ເພາະວ່າເປັນຫຍັງຈຶ່ງຄິດເດົາໄປນັ້ນ ເພາະວ່າເຂົາເຈົ້າເຄີຍຕີມາແລ້ວ ຕີອ້າຍກໍໄດ້ນະ ເພາະວ່າຫຍັງຈັ່ງອັນນັ້ນ ເຂົາບໍ່ເກງໃຈອ້າຍນີ້ ເພາະວ່າໄດ້ທ້າຍຕອນທີ່ຢູ່ນຳພໍ່ ພໍ່ອະນຸຍາດໃຫ້ເຮັດຫັ້ນນະ ຫຼືວ່າເຍີຍພໍ່ພາຮ້າຍກໍວ່າແມ່ນ. ເປັນຫຍັງຈັ່ງວ່າພໍ່ພາຮ້າຍ? ໂຢ ຊື້ຊີ້ນມາຈົນບໍ່ໃຫ້ກິນ ໃຫ້ນັ່ງເບິ່ງຫັ້ນນາ ໄປກໍບໍ່ເອົາໄປນຳ ໄປຢູ່ບ້ານດອນ ເອົາແຕ່ລູກສອງຄົນໄປ ລູກຜູ້ທີ່ບ່າວຈະລັນບໍ່ແມ່ນລູກຂອງຕົວເອງ ແລະ ບໍ່ເອົາໄປ ປະເລ່ລ່ອນໄວ້ຢູ່ພີ້ນາ. ສັງເກດເບິ່ງ ບ່າວລັນຄົນອົມທຸກ ພີ່ນ້ອງເອີຍ ອົມທຸກ ບໍ່ມີຄວາມສຸກໃນຊີວິດເລີຍ. ໄປຢູ່ນຳລຸງໝໍກໍໄດ້ໜີ ພີ່ນ້ອງເອີຍ ຫຼືວ່າລາວເປັນຄົນທີ່ຈິດໃຈກວ້າງບໍ ເຮົາກໍບໍ່ເຂົ້າໃຈ. ໄປຢູ່ລະນ້ອງລະໄປວຸ່ນວາຍ ໄປຂໍເຂົ້າກິນຢູ່ເຮືອນລຸງໝໍ ໄປຊັ້ນຈັ່ງຊີ້ ລາວລະໜີບໍ ອາດເປັນໄປໄດ້ອີກ ອັນນີ້ກໍໄດ້ ເພາະວ່າລາວເປັນໄປອາໄສທ່ານໝໍຜູ້ດຽວຫັ້ນນະ ແລກໆ ແລ້ວລະນ້ອງກໍໄປນຳບາດນີ້ ກໍເລີຍເປັນໄປ ແຕ່ວ່າໜີເລື່ອງໃດເຮົາກໍບໍ່ຮູ້ນຳ ເລື່ອງຂອງເລື່ອງຫັ້ນນະ ເລື່ອງທີ່ໜີກໍຖາມທ່ານໝໍກໍວ່າບໍ່ໄດ້ເວົ້າ ຖາມບ່າວລັນກໍວ່າບໍ່ໄດ້ມີເລື່ອງໃດ ຢາກໜີຊື່ໆຫັ້ນນະ ເຫດຜົນເລື່ອງຂອງເລື່ອງ ພີ່ນ້ອງເອີຍ. ມານີ້ກໍຢູ່ເຮືອນ ເມຍກັບລູກກໍຍັງບໍ່ມາແຕ່ຂຸດຈິລໍ ພີ່ນ້ອງ ໄປຂຸດຈິລໍອີກແລ້ວ ໄປຫາເຫັດປວກກັບລູກ. ມີແຕ່ວ່າເພິ່ນມາຊິຖ່າຍຄລິບໃຫ້ເບິ່ງ ພີ່ນ້ອງເອີຍ ລູກເມຍກໍໄດ້ ເພາະວ່າຍາມນີ້ໄປຂາຍເຄື່ອງບໍ່ໄດ້ ພີ່ນ້ອງເອີຍ. ຈັກຊິເຮັດຈັ່ງໃດລະພີ່ນ້ອງເອີຍ. ເລື່ອງຂອງເລື່ອງອັນນີ້ ຢູ່ໃຊ້ຊີວິດລ້ຽງຄອບຄົວ ຈັ່ງໃດກະຂໍໃຫ້ລຸງແກ້ວດຳເນີນລາບລື່ນດ້ວຍເນາະ ພີ່ນ້ອງ. ເຮົາກະຈັ່ງຊິໄດ້ເຂົ້າໄປຫາຊ່ອຍບ່າວຈະລັນຢ່າງສະບາຍໃຈ ບໍ່ລະແວງຢ້ານນັ້ນຢ້ານນີ້ຫັ້ນນະ ພີ່ນ້ອງເອີຍ. ຕອນນີ້ເຮົາກະຍັງລະແວງຢ້ານ ບໍ່ກ້າເຂົ້າໄປ ຍ້ອນເຂົາຖືມີດ ແລະ ຜູ້ຄົນໃນໝູ່ບ້ານກະຕັກເຕືອນວ່າລະວັງແດ່ເດີ ເຂົ້າໄປຢ້ານເຂົາບໍ່ຮູ້ເມື່ອຄວາມຄົນຫັ້ນນະພີ່ນ້ອງ. ແລ້ວກະ FC ກະຄອຍຕັກເຕືອນ ແລະກະສົ່ງກຳລັງໃຈໃຫ້ບ່າວບອດເນາະ ຫຼາຍທ່ານຢູ່ພີ່ນ້ອງ ຄອມເມັນວ່າຢ່າເຂົ້າໄປຈັ່ງຊັ້ນຈັ່ງຊີ້. ຂອບຄຸນອີກຄັ້ງພີ່ນ້ອງເອີຍ ທີ່ເປັນຫ່ວງ. ບ່າວບອດກະພາລະຫຼາຍຄືເວົ້າລະພີ່ນ້ອງເອີຍ ພາລະອັນໃດ ລ້ຽງລູກລ້ຽງເມຍ. ໄປເຫັນຄລິບລຸງເຫີມພີ່ນ້ອງເອີຍ ນີ້ກະຊິເວົ້າໄປໃຫ້ຟັງຕາມທີ່ເຫັນເດີເນາະ. ລຸງເຫີມລາວຂາຍລົດ ລາວວ່າລາຍໄດ້ລາວບໍ່ຫຼາຍ ທຽບໃສ່ລາຍໄດ້ລຸງເຫີມຍັງວ່າບໍ່ຫຼາຍແລ້ວພີ່ນ້ອງເອີຍ. ມາເບິ່ງລາຍໄດ້ແຕ່ເຮົາບາດນີ້ ຍອດວິວລຸງເຫີມຫຼັກໝື່ນ ຫຼັກໝື່ນ ຍອດວິວເຮົານີ້ຫຼັກພັນຍັງບໍ່ໄດ້ ບາງຄລິບບໍ່ໄດ້ຮອດຫຼັກພັນ ແລ້ວເຮົາຊິໄດ້ບໍ່ຫັ້ນນະ ລາຍໄດ້ເຮົາມາລ້ຽງຄອບຄົວ. ເມຍກະຍັງຂາຍເຄື່ອງບໍ່ໄດ້ຍາມນີ້ ຍາມແລ້ງນະ ລາວກະໄປຂາຍເຄື່ອງ ລ້ຽງຄອບຄົວພີ່ນ້ອງເອີຍ ຊ່ອຍກັນ. ແມ່ນສຽງລົດລາວບໍ່ນີ້ ໄປເບິ່ງກ່ອນ. ແມ່ນລາວມາແຕ່ກຸດຈິລໍແລ້ວນະມາ. ເຮົາກໍມາແຕ່ໄປບ້ານທ່ານໝໍພຸ້ນລະ ກໍເລີຍມານັ່ງຖ່າຍຄລິບໃຫ້ພີ່ນ້ອງ FC ໄດ້ເບິ່ງ. ມືດຝົນຕົກຢູ່ພີ່ນ້ອງເອີຍ ຄືໄດ້ຍິນສຽງລົດຢູ່ນີ້ ວ່າເມຍມາແລ້ວກໍບໍ່ຈັກ. ຮະ ສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງ. ມາແລ້ວບໍ່? ໃສຈິລໍນະ ໄດ້ບໍ່? ໄດ້ຫຼາຍແຮງມື້ນີ້ ໄດ້ຫຼາຍແຮງ. ໃສລູກ? ຫຶ? ວ້າວ ເກືອບເຕັມຂອງຊະດ້ວຍມານີ້ ໄດ້ຫຼາຍອີ່ຫຼີນີ້. ຮະ ສະບາຍດີແດ່ລູກຫຼ້າ. ສະບາຍດີແມ່ໆ FC ແດ່. ສະບາຍດີ. ສະບາຍດີ ຈົບ FC ເດີ ຈົບເຈືອ ຈົບດີ ຈົບດີ. ສະບາຍດີເດີປ້າລຸງເອີຍ. ສະບາຍດີປ້າລຸງເອີຍ. ອີຫຼ້າມາແຕ່ໃສນີ້? ຮະ? ລູກຫຼ້າມາແຕ່ໃສນີ້? ມາແຕ່ຈິລໍ ມາແຕ່ຊື້ເຝີ. ມາແຕ່ສຸດຈິລໍ ມາແຕ່ຊື້ເຝີ. ໂອ້ ກາຍໄປຊື້ເຝີເລີຍຕິ. ໂຢ ມັນໄກ. ບໍ່ໄດ້ອັດປະຕູ ເປັດເຂົ້າ ເຄື່ອງມັນຍັງຝົນມາ ມືດຝົນພີ່ນ້ອງເອີຍ. ເມຍກໍມາແຕ່ກຸດຈິລໍແລ້ວ ລາວກໍຊິກູ້ນັ້ນ. ຜູ້ອ້າຍເດ້ກີ້ ອັນນາງອ້າຍບໍ່ໄດ້ໄປບໍ່? ອ້າຍບໍ່ໄດ້ໄປຕິ? ບໍ່. ອ້າຍໄປໃສຊະ? ອ້າຍເຮົາໄປທາງໃດຊະ? ອ້າຍຈະມາໄປວຽກ. ໄປວຽກຢູ່ໃສ? ພໍ່ມາຍັງບໍ່ເຫັນຢູ່ນີ້ ພໍ່ມາບໍ່ມີໃຜຢູ່ເຮືອນ. ໄປວຽກບ້ານຊາຍ. ປໍ ແຕ່ຈົນຊິເຕັມຂອງ. ອ້າຍໄປນຳເຮົາ. ໄດ້ຫຼາຍອີ່ຫຼີມານີ້. ອ້າຍໄປນຳເຮົາ ເພາະອ້າຍຢູ່ບ້ານນາຊາຍຍັງບໍ່ໄດ້ມາ. ອ້າຍຢູ່ບ້ານນາຊາຍຍັງບໍ່ໄດ້ມາຕິ. ຊ່າງເປັນແທ້ນີ້ ຫຼາຍອັນຢາກໄດ້ ລົດກໍຢາກໄດ້ ບໍ່ວິດຄັນນີ້. ນີ້ລະຄວາມຝັນຂອງຄົນນີ້ ຢູ່ດ້ວຍຄວາມຫວັງອີ່ຫຼີ. ຮະ? ບໍ່ນາ ຫາກໍມານີ້ ມາແລ້ວຂ້ອຍຖ່າຍຄລິບແລ້ວພະເຈົ້າມາ. ໂອເຄພີ່ນ້ອງເອີຍ ຄລິບນີ້ກໍໄດ້ ຊິໄດ້ຈົບຄລິບລົງຊ່ຳນີ້ແລ້ວ. ສວນຜັກຫຼັງບ້ານກໍໄດ້ ຫັ້ນນະນີ້ ບໍ່ໄດ້ຫົດມັນ ຄູ່ມື້ນີ້ຝົນຕົກຮຳ ບໍ່ຊິໄຄກໍປ່າບັກໃຫຍ່. ະຂ່າຍກະໄດ້ແລ້ວ ມຸງເຮືອນຄົວກະໄດ້ແລ້ວ ພີ່ນ້ອງເອີຍ. ເຮົາກະໄດ້ສູ້ໄປ ຄ່ອຍເຮັດໄປທີລະເລັກລະນ້ອຍ. ມາແຕ່ກິນເຝີບໍ່? ວານມື້ຊືນນັ້ນກໍຄືກິນຕະຫຼອດບໍ່ດຽວນີ້? ຢູ່ກິນຕະຫຼອດລູກ ຊວນໄປເຕີມນ້ຳມັນນະ ນ້ຳມັນເບິດ ຂ້ອຍລະຊື້ເຝີມາເລີຍກັບເຂົ້າຜັດມາໃຫ້ລູກຊາຍ. ເຈົ້າມາບໍ່ທັນມັນ ເຂົາວ່າຊິໄປນຳຢູ່. ໜ້າດຳນະແລ້ວເບິດກ່ອນ. ຍ່າກໍໄປນາໂຄກດະ. ເຫັນຍ່າມື້ໃດ? ລາວໄປແປງຖຽງກັບປູ່. ເຈົ້າເຫັນເດ້? ຂ້ອຍໄປແປງຖຽງ ຂ້ອຍກໍໄດ້. ອັນລາວໄປແປງໂຕອັນສັງກະສີ ໂຕບໍ່ພໍນຳບໍ່? ຊື້ສັງກະສີມາໃໝ່. ຈິຫຼໍ່ຄົບເພິ່ນເດ້ຫະ ຢ່າແມ້ ດຶງຈິຫຼໍ່ອອກ ຢ່າດຽວນີ້ ຢ່າ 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 ໄປ ໄປ ເອົາໄປໃສ່ຂີ້ຂົ້ວປະ ອີຫຼະ. ເອົາເຕົ້າໄປນຳເຮັດພຽງອັນນີ້. ຫຶ? ໄປນອນ. ເອົາໄປນອນ. ຫຼ້ານອນໃນລົດສະເລັງນີ້ແຫຼະ. ຊ່ຳບໍ່ ຫຼັບແນ່. ຢ່າໄຂ ມັນຊິໄປ ເອົາໄປໄຂຖອກລົງນ້ຳໃຫ້ມັນອັນເຕັ້ນບໍ່ໄດ້ປະ. ລົງມາແມ່ ພໍ່ຊິອຸ້ມລົງນີ້. ເອົາ ລົງມາປະ ຂົ້ວກິນຕອນແລງນີ້. ມາ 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 ອຶບ ໂອ້ ເອົາ ຫິພາຍເອົາຂອງນະ ພາຍເອົາ. ວ້າວ ໃຫ້ພາຍເອົາ ພັດແກ້ເອົາ ສາຍມັນຂາດບໍ່? ຫຶ? ແມ່ພາຍແບບນີ້ຕິ ແມ່ພາຍແບບນີ້ຕິ. ໄມ້ມັດແບບນີ້ ຊ່ຳບໍ່? ອ້າວ ເກີບເພິ່ນບໍ່ຖືກ ແມ່ນຫຍັງຫັ້ນນະ? ໄກ່ ໄກ່ມາຂີ້ໃສ່ແມ່. ໂຕອີຫຼ້າເອີຍ ມັນອັນນັ້ນນະລູກເອີຍ. ແມ່ບໍ່ອັນປະຕູເຮີ້ຍ ໄກ່ເຂົ້າໄດ້ລະ ມີຕາໜ່າງ ໄວ້ກໍໄດ້. ໄຂ່ມັນໄປບໍ່ໄດ້ ຈິຫຼໍ່ນະ ໄປເບິ່ງນຳລູກນີ້ໄດ໋. ປະ ປະ ຂ້ອຍເມື່ອຍ ໄປຂຸດແຕ່ທ່ຽງ ມັນໄດ້ກິນເຂົ້າເລີຍ. ມາເດີ ພໍ່ຊິໄດ້ຈົບຄລິບລົງແລ້ວເດ້ພໍ່. ເຂົ້າກໍບໍ່ທັນໜຶ້ງຖ້າແລ້ວພໍ່ກໍໄດ້. ດຽວພາໃຫ້ແມ່ເຮັດ ເຮືອນກໍຮົກແທ້ອັນນີ້ ອ້າຍກໍບໍ່ຢູ່.